ເນາະ ຖືວ່າງາມ ງາມ ງາມແຮງ. ບ່າວສຸກກະຊິໃສ່ບ່ອນນີ້ເນາະ ບ່ອນແຄບນີ້ເລີຍ. ຕັກຫົວມົວ ຫຍ້າ ເອີຍ ຮຽບຮ້ອຍທຸກຄົນ. ເອົ້າ ກຳລັງຕິດສົດໆເລີຍ. ໂອ້ ມັນຢູ່ໃນປ່າ. ກາບສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມໃນຄລິບນີ້ເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຫາກິນຢູ່ຖິ່ນເຮົາເນາະ. ມື້ນີ້ກະມາພົບມາພໍ້ກັບບ່າວສຸກອີກຄືເກົ່າ. ນີ້ ບ່າວສຸກກະໄດ້ເອົາກັບເຫຼັກໂມດິຟາຍຫ້າລັງເນາະ ແລະກະເປັນບ່ວງເນາະ ເປັນບ່ວງລວດເບີ 13 ຂອງບ່າວສຸກເອງເນາະ ຈະມາໃສ່ມື້ນີ້ເປັນບ່ວງ 30 ລັງເນາະ ແລະກະກັບອີກຫ້າລັງ ເປັນ 35 ລັງເນາະ. ມາເບິ່ງນຳກັນ. ລັອກລົດກ່ອນເນາະ. ແລະກະບ່າວສຸກຊິລູດບ່ວງເນາະ ດ້ວຍປ່ອງກາເຟເນາະ. ກ່ອນອື່ນກະແກະກິນເລີຍເນາະ ກາເຟສົດໆເລີຍ. ໝົດເນາະ ເຮົາກະເອົາປ່ອງກາເຟນີ້ມາລູດກັບບ່ວງເຮົາ ເພື່ອທີ່ຈະໃສ່ໃຫ້ໜູເນາະ. ໄປເບິ່ງສະພາບໄມ້ກັນເລີຍເນາະ. ໄມ້ເຮົາກໍຈະເປັນປະມານນີ້ເນາະ. ມາເບິ່ງຮ່ອງຮອຍຂອງໜູກັນເລີຍ. ໂອ້ ສັ່ນແທ້ວະ. ໂອ້ ເບິ່ງຮ່ອງຮອຍຂອງໜູກ່ອນ. ແຖວນີ້ກໍມີເດ້ ມັນຂວັດ. ໂອ້ ນີ້ໆໆ ທຸກຄົນ ນີ້ມັນໄປທາງນີ້. ມັນ ເບິ່ງຊິໃຫ້ຮັບຊົມນີ້ ເຫັນບໍ່ ຮອຍຕີນມັນ. ແລ້ວກໍມັນເຂົ້າມາທາງນີ້ເນາະ ມັນອອກມາທາງນີ້ ເຂົ້າໄປໃນນາພຸ້ນ ໄປພຸ້ນຍາວເລີຍ. ມາ ບ່າວສຸກກະຊິໃສ່ບ່ອນນີ້ລະ ບ່າວສຸກກະຊິເອົາບ່ວງມາໃສ່ເນາະ ເບິ່ງກັນເລີຍ. ແລ້ວກໍເອົາປ່ອງກາເຟທີ່ເຮົາກິນເມື່ອກີ້ເນາະ ເອົາມາດັດມາລີດ ນີ້ ລີດມາຈັ່ງຊີ້ເລີຍ. ນີ້ ສ່ຳນີ້ກໍໂອເຄແລ້ວທ່ານຜູ້ຊົມ. ແລ້ວບ່າວສຸກກໍເອົາຍາວເລີຍເນາະ ອັນນີ້ເນາະ ເພື່ອບໍ່ໃຫ້ມັນຂາດໄວ. ໄປ ດັກກັນເລີຍເນາະ. ນີ້ກໍແລ້ວລະ ປ່ຽນເນາະ ມາດັກທາງນີ້ເອົາ. ນີ້ທຸກຄົນ ພໍດີເລີຍ ເຫັນບໍ່ ງາມໆ ເຮັດໝົດນະ ເອົາລົງໝົດ ແມ່ນ ເຈີຜູ້ບ່າວຫຼໍ່. ເຫັນຮູມັນບໍ່ນີ້ ຊິລອງໃສ່ກັບເບິ່ງເດີ. ນີ້ໆ ເຫັນລະ ຮູມັນ ເບິ່ງ ເອີ ງາມຢູ່. ນີ້ທຸກຄົນ ເຫັນຮອຍມັນເນາະ. ນີ້ ໂອ້ ແບກຍາກ ຍາກເວີຍ. ນີ້ທຸກຄົນ ມີຮູມັນບ່ອນນີ້ ນີ້ ຮູເກົ່າຮູໃໝ່ບໍ່ຮູ້ ແຕ່ບ່າວສຸກຊິດັກເລີຍເນາະ. ໃສ່ບ່ອນນີ້ເລີຍ ໃສ່ເລີຍເນາະ. ນີ້ ເຫຍື່ອກໍຈະເປັນເຫຍື່ອຂີ້ຫ້ຳເນາະ ໂຮຍໃສ່ເລີຍ. ອີຫຍັງເລີຍເນາະ ມີແຕ່ຂີ້ຫ້ຳເລີຍ ແລ້ວກໍສີດນ້ຳຫອມໃສ່. ມາເບິ່ງມື້ອື່ນຊິໄດ້ບໍ່. ເອົາ 2-3 ບາດ 4-5 ບາດ ທຸກຄົນ. ເອົາພໍຮູໂຄດງາມເລີຍ ໃສ່ໜ້າຮູຊິຖືກບໍ່ນໍ? ໃສ່ໜ້າຮູເລີຍ ເອີ ເກືອບ. ຊິຖືກບໍ່ນໍໜ້າຮູ? ອໍ ຊິຖືກບໍ່? ບໍ່ລອງ ເອີ ບໍ່ເຄີຍໃສ່ໜ້າຮູເນາະ ປັກໄວ້ຍາກວ່າ. ເອົາທຸກຄົນ ໜ້າຮູເລີຍ ຊິຖືກບໍ່? ລອງເບິ່ງກັນມື້ອື່ນເນາະ. ເອົາທຸກຄົນ ພໍຮູອີກແລ້ວ. ນີ້ກໍຊິໃສ່ບ່ອນໜ້າຮູເລີຍເນາະ ໃສ່ໄປເລີຍ. ໃສ່ຕົວໜ້າຮູເລີຍເນາະ ບໍ່ຮູ້ວ່າຊິຖືກຫຼືບໍ່. ນີ້ ໃສ່ໜ້າຮູເລີຍເນາະ. ອັນນີ້ກໍເປັນອີກໜຶ່ງທາງເນາະ ທີ່ວ່າງາມ ງາມ ງາມແຮງ. ບ່າວສຸກກໍຊິໃສ່ບ່ອນນີ້ເນາະ ບ່ອນແຄບນີ້ເລີຍ. ເອົາ ໃສ່ແລ້ວເນາະ ບ່ອນແຄບສຸດເລີຍ. ໂອ້ໂຫ ທ່ານຜູ້ຊົມ ເຮົາກໍພໍເປັນຮູມັນແລ້ວເນາະ ນີ້. ໂອ້ ໃຫຍ່ ໃຫຍ່ ນີ້ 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 ໂອ້ ເບິ່ງ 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 ນີ້ ບ່າວສຸກກໍຊິໃສ່ກຳເນາະນີ້ ສອງຮູສອງຫຼັງເລີຍນີ້. ໄປເບິ່ງກັນກ່ອນເນາະ. ນີ້ທ່ານຜູ້ຊົມ ຕໍ່ໜ້າຮູເລີຍ. ໂອ້ ເຫຍື່ອກໍຈະເປັນນີ້ ຂີ້ຫ້ຳຄືເກົ່າ. ອ້າວ ໂອ້ຍ ໃສ່ກັບເລີຍ ງ່າຍໆ. ແລ້ວກໍເອົານ້ຳຫອມຂອງບ່າວສຸກໃສ່ເລີຍເນາະ ສີດກັນໄປ. ສີດໃຫ້ປຽກເລີຍ. ໄປທຸກຄົນ ນີ້ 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 ມາເບິ່ງຫຼັງນີ້ຕໍ່ເນາະ ນີ້. ອັນນີ້ກໍຕໍ່ໜ້າຮູເລີຍ. ອ້າວ ພໍຮູໃໝ່ໆເນາະ ແລ້ວກໍຄືເກົ່າ ນີ້ ເປັນຂີ້ຫ້ຳຄືເກົ່າທຸກຄົນເອີຍ. ອ້າວ ບໍ່ລໍຊ້າ ນີ້ນ້ຳຫອມຂອງເຮົາ. ສີດໃຫ້ປຽກເລີຍ. ໄປທຸກຄົນ ໄປເບິ່ງໄມ້ໃໝ່ກ່ອນຕໍ່ເນາະ. ນີ້ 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 ມາເບິ່ງ ເຫັນບໍ່ ງາມໆ ນີ້ ດັກເລີຍ ຕໍ່ໜ້າທາງແຄບໆເນາະນີ້. ເອົາ ແຈ່ມໄປເລີຍ ນີ້ ມັນອອກມາ ອອກມາແຕ່ນີ້ເນາະ ລອດມາທາງນີ້ ນີ້ ບ່ອນນີ້ກໍເປັນບ່ວງຂອງເຮົາແລ້ວ. ນີ້ ນີ້ ທາງນີ້ ທາງນີ້ອີກ ນີ້ ເຫັນບໍ່ທ່ານຜູ້ຊົມ? ນີ້ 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 ເຫັນບໍ່? ທາງນີ້ກໍງາມໆ ນີ້ ບ່າວສຸກກໍຊິໃສ່ເນາະ. ນີ້ທຸກຄົນ ເຮົາກໍພໍອີກທາງໜຶ່ງເນາະ ນີ້ ນີ້ບ່າວສຸກກໍໃສ່ເລີຍ. ແຈ່ມໆ ນີ້ ຕໍ່ໜ້າຫູເລີຍ ຫູທາງເຂົ້າເນາະ. ແລ້ວກໍນີ້ ນີ້ ເຫັນບໍ່? ທາງຈະບໍ່ໃໝ່ປານໃດເນາະ ແຕ່ວ່າມັນຊິມາທາງແບບນີ້ແຫຼະ ນີ້ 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 ເຫັນບໍ່? ມາຊິໃສ່ນີ້ແຫຼະ. ກາບທັກທາຍສະບາຍດີກັນຍາມຄ່ຳໆເນາະ. ຕອນນີ້ກໍໄດ້ເວລາປະມານ 8 ໂມງເຄິ່ງເນາະ. ເຮົາກໍໄດ້ອອກມາຢາມບ່ວງ ແລ້ວກໍຢາມກັບອີກຫ້າຫຼັງ ມາເບິ່ງນຳກັນວ່າຊິໄດ້ຈັກໂຕເນາະ ຊິຕິດຫຼືບໍ່ ມາລຸ້ນນຳກັນເນາະ. ຮອບແລກ ຮອບແລກ ໄປລຸຍນຳກັນ ຊິຈື່ຢູ່ບໍ່ໝາຍ ບໍ່ໄດ້ໝາຍເນາະ. ຫາກະວ່າຊິໝາຍ ຊອກເບິ່ງກ່ອນ. ນີ້ຊິໃສ່ບ່ວງອີກອັນໜຶ່ງນີ້. ໂອ້ ຫຼັງນີ້ເຮົາກໍໃສ່ແລ້ວເນາະ. ໂອ້ ຍັງບໍ່ເຫັນຈັກໂຕເທື່ອທຸກຄົນເອີຍ. ໂອ້ ຕິດແລ້ວ ຕິດແລ້ວ. ໜູທອງຂາວບໍ່? ນີ້ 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 ໂອ້ ໜູພຸກ ຕິດແລ້ວທ່ານຜູ້ຊົມ. ນີ້ ນີ້ ເປັນບ່ວງ ເປັນບ່ວງ ຕິດແລ້ວ. ນີ້ ຢ່າງໃຫຍ່ ໃຫຍ່ທຸກຄົນເອີຍ. ເຫັນບໍ່ນີ້? ນີ້ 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 ໂອ້ ຫາງຢ່າງໃຫຍ່. ນີ້ ນີ້ ເຫັນບໍ່? ນີ້ ຊິເອົາອອກກ່ອນທຸກຄົນ. ມາເບິ່ງ ນີ້ທຸກຄົນ ເຮົາໄດ້ແລ້ວເນາະ ໜຶ່ງແຕ້ມ ໜຶ່ງແຕ້ມ. ໂອ້ ມັນໆ. ເອົາ ເອົາ ໂອ້ ຕິດແລ້ວ ນີ້ ນີ້ ຕິດແລ້ວໂຕໜຶ່ງ. ໂອ້ ກັບຍັງບໍ່ຕິດທຸກຄົນເອີຍ ແຕ່ບ່ວງຕິດແລ້ວ. ນີ້ ເຫັນບໍ່? ນີ້ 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 ຕິດແລ້ວ ຕິດແລ້ວ. ນີ້ ນີ້ ຊິເອົາອອກໃຫ້ເບິ່ງກ່ອນເນາະທຸກຄົນເນາະ. ເອົາທຸກຄົນ ນີ້ເຮົາກໍໄດ້ແລ້ວເນາະ ສອງໂຕແລ້ວກັບໂຕນີ້ ເຫັນບໍ່? ນີ້ ສອງໂຕແລ້ວເນາະ. ໄປເບິ່ງໝາຍໃໝ່ກັນຕໍ່ເນາະ. ມາເບິ່ງກັບກັນສອງຫຼັງທາງໜ້ານີ້ເນາະ. ໂອ້ ຍັງຄືເກົ່າຢູ່ທາງນີ້ເດີ. ໂອ້ ລຽບຮ້ອຍ ເຫັນບໍ່? ນີ້ເດ້ ເຫັນບໍ່ທຸກຄົນ? ນີ້ ຊິເອົາອອກໃຫ້ເບິ່ງເນາະ. ນີ້ ກັບເຮົາທຳງານທຸກຄົນ. ນີ້ ລຽບຮ້ອຍ ຕໍ່ໜ້າຫູເລີຍ. ໃສ່ໃໝ່ເນາະ. ເອົາ ກາບຂອບໃຈທຸກຄົນ. ຕອນນີ້ກໍສະຫຼຸບຜົນງານແລ້ວເນາະ ເຮົາກໍຢາມໝົດແລ້ວ ແລ້ວກໍເຮົາໄດ້ໄປສາມໂຕເນາະ. ບ່ວງກໍຖືກໄປສອງຫຼັງ ແລ້ວກໍກັບເຫຼັກຂອງເຮົາກໍໄດ້ຫຼັງໜຶ່ງເນາະ. ເບິ່ງຜົນງານກັນເລີຍ ນີ້ສາມໂຕເນາະ ສາມໂຕງາມໆເລີຍ ແຕ່ວ່າສອງໂຕມັນຍັງນ້ອຍໆໜຶ່ງ. ແຕ່ວ່າເຮົາຢາມຮອບແລກກໍໄດ້ແລ້ວເນາະ ສາມໂຕ. ໄປເບິ່ງນຳກັນອີກມື້ອື່ນນີ້ເນາະ ຕອນເຊົ້າ 5 ໂມງ ໄປພໍ້ກັນ. ອາກາດຍາມເຊົ້າໆທຸກຄົນ ນີ້ ຄັບ ທັກທາຍສະບາຍດີກັນຍາມເຊົ້າໆທຸກຄົນເອີຍ. ຕອນນີ້ກໍໄດ້ເວລາປະມານ 5 ໂມງປາຍແລ້ວ. ມື້ຄືນນີ້ເຮົາຈັດການໄປແລ້ວສາມໂຕເນາະ. ມາເບິ່ງກັນຍາມເຊົ້ານີ້ຊິໄດ້ຈັກໂຕ. ໂອ້ ອາກາດແຮ່ງໜາວເວີຍ ທ່ານຜູ້ຊົມເອີຍ. ໂອ້ ກາຍຫຼັງທີໜຶ່ງແລ້ວ ກາຍຫຼັງແລກຂອງເຮົາ. ຍັງບໍ່ມາເວີຍ. ຍັງບໍ່ຕຳ ກູ້. ບໍ່ເຫັນຫຍ້າຕີງຊ້ຳ ດັກໄປກໍດັກມົ້ວໆ ຫຍ້າກໍ ເອີຍ ຮຽບຮ້ອຍທຸກຄົນ. ເອົ້າ ກຳລັງຕິດສົດໆເລີຍ. ໂອ້ ມັນຢູ່ໃນປ່າເນາະ. ພໍດີຍ່າງມາ ພໍດີມັນອອກ ນີ້ໄດ້ແລ້ວ. ເກັບກ່ອນທຸກຄົນ. ໂອ້ ຕິດຕໍ່ໜ້າຕໍ່ຕາເລີຍ. ໂອ້ ສຸດຍອດ. ກຳລັງຍ່າງມາ ມັນຕິດເລີຍ. ດູດອອກມາ ຕິດເລີຍ. ເອົາ ທ່ານຜູ້ຊົມ ໂຕແລກເນາະ ທີ່ວ່າເຮົາຍ່າງມາພໍດີມັນຕິດເລີຍ. ມັນກຳລັງຕິດຕອນເຊົ້ານີ້ເນາະ. ມັນຢ້ານເຮົາ ມັນຕື່ນແລ້ວກໍມັນແລ່ນໃສ່ບ່ວງເຮົາເລີຍ. ເອົາ ເຮົາໄດ້ແລ້ວໂຕໜຶ່ງເນາະ ເກັບກ່ອນ. ເດ້ ອັນນີ້ກໍໜູທອງຂາວນີ້ ໂດດຮອດນີ້. ເດ້ ເດ້ ເຫັນບໍ່? ຖືກແລ້ວໂຕໜຶ່ງນະ ໜູທອງຂາວ ໜູຊ່ຳນີ້ແຫຼະ ມັນມັກທ່ຽວນະ. ເດ້ ຢູ່ຫຼັງນີ້ມັນຖືກແລ້ວ. ປົດກ່ອນເດີ. ມາເບິ່ງກັບເຮົາກ່ອນ ມີລັນຢູ່ບໍ່? ສອງລັງ ສອງລັງຕໍ່ໜ້າຫູນີ້ ບໍ່ລັນຊ້ຳ ນີ້ກໍບໍ່ລັນ. ບໍ່ມີຫຍັງ. ມື້ຄືນບ່ອນນີ້ເຮົາຈັດການເນາະ. ບ່ອນນີ້ບໍ່ອອກມາແລ້ວ. ຈັດການມັນກ່ອນ. ເອົາ ທຸກຄົນເດ້ ແຕ້ມທີສອງແລ້ວເນາະ. ຫຶ ສອງຫຼືສາມ ໜ້າຈະທີສອງ ລືມ. ບ່ວງກໍບໍ່ຄ່ອຍເຫັນຕຳເນາະ ຕອນເຊົ້າເນາະ ບໍ່ຄືມື້ຄືນນີ້. ມື້ຄືນນີ້ ໂອ້ ຕຳບ່ວງ ເຈີດຊ້າຍເຈີດຂວາຢູ່. ອ້າວ ຮຽບຮ້ອຍແລ້ວ. ນີ້ໆ ເຫັນບໍ່? ນີ້ເດ້ ໜູນ້ອຍນະ. ຈັດການກ່ອນທຸກຄົນ ຈັດການ. ເອົາ ທ່ານຜູ້ຊົມ ແຕ້ມທີສາມເນາະ ອັນນີ້ເນາະ ຕົວນັ້ນແຕ້ມທີສອງ. ນີ້ ເຮົາກໍໄດ້ມາແລ້ວເນາະ ໜູທອງຂາວຕິດບ່ວງ. ເອົາ ຂອບໃຈຫຼາຍທ່ານຜູ້ຊົມທີ່ເຂົ້າມາຮັບຊົມມາຮອດຈຸດນີ້ເນາະ ແລ້ວກໍບ່າວສຸກກໍຊິໄດ້ປິດຄລິບພຽງເທົ່ານີ້ເນາະ. ອັນນີ້ກະໄດ້ສະຫຼຸບຜົນງານແລ້ວເນາະ ໄດ້ສາມໂຕ ມື້ຄືນກະສາມໂຕ ມື້ເຊົ້າກະສາມໂຕ ແບບດຽວກັນເລີຍ. ນີ້ ເຫັນບໍ່? ມື້ຄືນກະໂຕໃຫຍ່ໂຕໜຶ່ງ ໂຕນ້ອຍສອງໂຕ. ອັນນີ້ກະຄືກັນເນາະ ໄດ້ພໍດີເປັນຫົກແຕ້ມໝາຍນີ້ ຕອນເຊົ້າກັບຊ່ວງຄ່ຳ. ມາ ຂອບໃຈກັນຫຼາຍໆ ທີ່ຕິດຕາມ ແລະ ຮັບຊົມເນາະ ຂອບໃຈຫຼາຍໆ.